ເອົາ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ທັກທາຍສະບາຍດີ ມາພໍ້ກັນມື້ນີ້ກະ ໂອ້ ພີ່ນ້ອງເອີຍ ມີເລື່ອງເວົ້າເລື່ອງວ່າ ຍັງບໍ່ຈົບບໍ່ສິ້ນ ເວົ້າກັນແຕ່ເບິດມື້ຍັງບໍ່ຈົບ ພີ່ນ້ອງເອີຍເນາະ ເລື່ອງທີ່ວ່າທາງມີຄົນເວົ້າ ຫຼາຍໆຄົນເນາະ ທີ່ເວົ້າເຈ້ໜອມ ບໍ່ແມ່ນເວົ້າຕຽງເດ້ ພີ່ນ້ອງ ເວົ້າເຈ້ໜອມທີ່ໄປຊ່ອຍຄົນຕິດຖ້ຳຫັ້ນ ແຕ່ວ່າລາວເປີດຮັບບໍລິຈາກ ປະເດັນມັນ ບ່າວຕຽງນະບໍ່ໄດ້ເປີດ ບ່າວຕຽງກໍໄປຊ່ອຍຄືກັນເນາະ ແຕ່ວ່າໄປຊ່ອຍດ້ວຍໃຈ ແຕ່ວ່າໄປມອບຂອງມູນຄ່າຢູ່ປະມານ ລວມທັງເບິດປະມານ 19 ລ້ານນີ້ແຫຼະເນາະ ເປັນຂອງກະຍິກກະຍ່ອຍ ແລ້ວກະຈັກປັ່ນໄຟອັນໜຶ່ງ ແລ້ວກະຂອງກິນຂອງຢາກ ມາມ່າ ປາກະປ໋ອງ ເຂົ້າສານອາຫານແຫ້ງທຸກຢ່າງເນາະ ພີ່ນ້ອງເອີຍ 19 ລ້ານປາຍ ຕີໄປ 20 ລ້ານກໍໄດ້ ເພາະວ່າບ່າວຕຽງກະເອົາຂອງໃນຮ້ານໄປນຳນະ ຂອງມາຍິກມາຍ່ອຍຫັ້ນນະ ລວມໆເບິດປະມານ 20 ລ້ານ ແຕ່ເງິນຜູ້ໃຫຍ່ອັນນ່າຊ່ອຍແດ່ FC ເຮົາສົມທົບກັນແດ່ ເງິນບ່າວຕຽງແດ່ເນາະ ເພາະວ່າບ່າວຕຽງບໍ່ໄດ້ເປີດຮັບບໍລິຈາກເດ້ ຖ້າເປີດຮັບບໍລິຈາກກໍຊິວຸ່ນວາຍຄືເຈ້ໜອມນີ້ບໍ່ຈັກ ພີ່ນ້ອງເອີຍເນາະ ແຕ່ວ່າມັນ ບ່າວຕຽງເຫັນແລ້ວກະ ມັນແບບ ມັນຍັງບໍ່ຈົບຫັ້ນນະ ພີ່ນ້ອງເອີຍເນາະ ມັນຍັງຢາກເວົ້າ ເພາະວ່າເປັນຫຍັງຈັ່ງຢາກເວົ້າ ບ່າວຕຽງເຈີແບບນີ້ມາຫຼາຍ ບ່າວຕຽງກໍເລີຍຢາກເວົ້າ ແລະບ່າວຕຽງກໍເປັນສ່ວນໜຶ່ງໃນຫັ້ນ ດຽວບ່າວຕຽງຊິເອົາຮູບຂຶ້ນໃຫ້ເບິ່ງເນາະ ໃນລະຫວ່າງການເດີນທາງ ບໍ່ຈັກຢາງແຕກ ບໍ່ຈັກຕີນລົດຮົ່ວ ບໍ່ຈັກນັ່ງກິນເຂົ້າຢູ່ຮິມປ່າ ກິນເຂົ້າກາງດິນ ກິນເຂົ້າເຢັນ ມັນບໍ່ມີຮ້ານນະ ຢູ່ເດິກໆມາປະມານ 10 ໂມງ ຫຼືວ່າ 4 ທຸ່ມນີ້ ຢູ່ເມືອງລ່ອງແຈ້ງນີ້ປິດ ຮ້ານອາຫານປິດ ເຮົາຕ້ອງກິນເຂົ້າເຢັນນີ້ ນັ່ງກິນຢູ່ຮິມປ່າ ເບິ່ງຄັກໆໂລດເນາະ ນັ່ງກິນເຂົ້າເຢັນ ເຂົ້າໜຽວຫໍ່ໄປ ຊື້ມາຕັ້ງແຕ່ກາງເວັນຕອນເຊົ້າ ກິນຮອງທ້ອງໄປກ່ອນ ຄວາມລຳບາກ ອັນນີ້ເວົ້າແຄ່ບ່າວຕຽງໄປຊ່ອຍຄົນຕິດຖ້ຳເມືອງລ່ອງແຈ້ງ ແຂວງໄຊສົມບູນ ແຕ່ວ່າບ່າວຕຽງລຳບາກກວ່າຫັ້ນມາກໍຫຼາຍ ໄປຊ່ອຍຄົນມານີ້ 6 ປີນີ້ ແຕ່ວ່າເຮົາຈຶ່ງມາເວົ້າໂຕປະເດັນໂຕຖ້ຳນີ້ ເພາະວ່າປະເດັນມັນເກີດຂຶ້ນຢູ່ຖ້ຳນີ້ ຄືເຮົາໄປນີ້ມັນເມື່ອຍຈົນແທບໃຈຊິຂາດເລີຍພີ່ນ້ອງ ຍ່າງຂຶ້ນໄປນີ້ ຍ່າງຂຶ້ນໄປພູ ແລ້ວກໍລົງພູ ແລ້ວກໍຂຶ້ນ ຈັກຝົນຕົກ ມັນມື່ນ ຈັກອີ່ຫຍັງ ແບກເຄື່ອງແບກຂອງແນວກິນແນວຢາກຂຶ້ນໄປໃຫ້ກູ້ໄພ ບ່າວຕຽງໄປຫັ້ນ 3 ມື້ ກໍຍັງເມື່ອຍສ່ຳນີ້ເນາະ ເພາະພໍ່ເຖົ້າບ່າວຍາວເສຍເດ້ ຕອນນັ້ນລາວປ່ວຍໜັກ ກໍເລີຍກັບມາມື້ໜຶ່ງລາວເສຍ ເພາະວ່າພາກັນກັບມາກ່ອນ ແຕ່ວ່າເຈ້ໜອມມັນທ່ຽວໄປທ່ຽວມາອັນຫຼາຍມື້ກວ່າບ່າວຕຽງເນາະ ແຕ່ບ່າວຕຽງບໍ່ໄດ້ອັດຄລິບເລັກໆນ້ອຍໆ ແຕ່ວ່າບ່າວຕຽງອັດແຄ່ຄລິບລົງຢູທູບແບບຍາວເລີຍນະ 40-50 ນາທີ ເປັນຊົ່ວໂມງກໍມີ ທັງກາງເວັນກາງຄືນ ພີ່ນ້ອງເບິ່ງ ຊຶ່ງມັນສົມຄວນເວົ້າຫັ້ນນະ ພີ່ນ້ອງເນາະ ມັນແບບວ່າ ບໍ່ແມ່ນວ່າເຂົ້າຂ້າງເຈ້ໜອມ ຫຼືບໍ່ແມ່ນວ່າເຂົ້າຂ້າງໃຜ ແຕ່ວ່າເຮົາເວົ້າດ້ວຍຄວາມເປັນຈິງ ດ້ວຍຫຼັກການທີ່ວ່າເຮົາຊ່ອຍຄົນ ມັນບໍ່ແມ່ນເລື່ອງງ່າຍ ບ່າວຕຽງຊ່ອຍຄົນມາໄດ້ 5-6 ປີ ຊ່ອຍເຂົາ ຊື້ດິນໃຫ້ເຂົາ ເຮັດເຮືອນໃຫ້ເຂົາ ແລ້ວເຂົາຊິຕີ ຊິຕົບ ຊິຕີເຮົາກໍຍັງມີ ພີ່ນ້ອງເຫັນຕັ້ງປະມານ 8-9 ເດືອນກ່ອນຫັ້ນ ເກືອບປີນະ ທີ່ເຫັນດອກຕອນນັ້ນນະ ຄົນຢາກຕີບ່າວຕຽງເນາະ ຢູ່ບ້ານໂນນສັນ ອັນນັ້ນກໍຈົນ ແລ້ວເພິ່ນມາຂໍຂະມາ ບ່າວຕຽງກໍຍອມ ບໍ່ຊັ້ນກໍຊິເອົາເລື່ອງຢູ່ ແຕ່ວ່າກໍຈົບລະ ຈົບໄປກັນລະ ແຕ່ວ່າມາເວົ້າເລື່ອງນີ້ນະພີ່ນ້ອງເອີຍ ແຕ່ວ່າປະເດັນມັນຄືເພິ່ນຊັກຖາມເລື່ອງເງິນບໍລິຈາກຫັ້ນ ວ່າຄືບໍ່ໂຊສະເຕດເມັນດຶງອອກມາ ເພື່ອຄວາມໂປ່ງໃສ ຍອດມັນໄດ້ເທົ່າໃດເທົ່າໃດ ກໍຄືຈັງຫວະທີ່ວ່າບ່າວຕຽງນີ້ເຂົ້າໃຈເຈ້ໜອມເນາະ ເພາະວ່າຜູ້ໃດບໍ່ໄປນີ້ບໍ່ຮູ້ນະ ພີ່ນ້ອງເອີຍ ເບິ່ງ ໂອ້ຍ ໄປລອງເບິ່ງນະຮູ້ນະ ທາງໄປເມືອງລ່ອງແຈ້ງ ສັນຍານກໍບໍ່ມີ ປະເດັນມັນຈັກຊິ ໂອ້ ເຮັດແບບໃດນະພີ່ນ້ອງເອີຍ ຕ້ອງເຂົ້າໄປຮອດເມືອງພຸ້ນແຫຼະ ຈຶ່ງມີທະນາຄານເນາະ ໄປຮອດໃນເມືອງໃຫຍ່ແຫຼະຈຶ່ງມີທະນາຄານ ແລ້ວເຮົາກໍຈັ່ງໄປຖອນເອົາແຫຼະຈຶ່ງໄດ້ນະ. ໃນຈັງຫວະນັ້ນບ່າວຕຽງກໍເຊື່ອວ່າລາວທັນໄດ້ເຮັດຫຍັງນະ ເພາະວ່າຕ່າງຄົນຕ່າງມັນກໍມີພາລະຂອງແຕ່ລະຄົນມັນກໍຫຼາຍເນາະ ແຕ່ວ່າຢາກໃຫ້ໄດ້ໃຈເຈົ້າຂອງນະເນາະ ຜູ້ໜຶ່ງບໍ່ເວົ້າແບບນັ້ນ ຜູ້ໜຶ່ງເວົ້າແບບນີ້ແຫຼະ ມັນກໍ ມັນເມື່ອຍຜູ້ເຮັດວຽກເຮັດງານຫັ້ນນະເນາະ ໃຫ້ລາວມອບຮຽບຮ້ອຍ ແລະ ມັນມີຫຍັງບໍ່ຊອບມາພາກົນແຫຼະ ຈັ່ງມາຕິຕຽນ ມາຈັ່ງມາເວົ້າ ກະຈັ່ງມັນບໍ່ສາຍດອກ ແຕ່ວ່າອັນນີ້ເວົ້າກ່ອນນະ ທັງໆທີ່ທັນໄດ້ໄປມອບ ແລ້ວວ່າລາວຊິເອົາເງິນສົດໄປມອບກໍບໍ່ໃຫ້ເອົາ ບອກວ່າຄືບໍ່ຊື້ອຸປະກອນໄປໃຫ້ ຊື້ປູນ ຊື້ຫຍັງໄປເຮັດເຮືອນ ຊື້ເຂົ້າຊື້ນ້ຳ ບັດສົມມຸດວ່າລາວຊື້ເຂົ້າ ຫຼື ຊື້ອຸປະກອນມາໃຫ້ ກໍຊິມີແນວເວົ້າອີກວ່າ ດຽວຊິກິນນຳນັ້ນນີ້ອີກ ດຽວບໍ່ໂປ່ງໃສອີກ ເພາະວ່າດຽວຫັກເງິນໄປນັ້ນນີ້ ມັນຊິປະມານນັ້ນນະ ພີ່ນ້ອງເອີຍເນາະ. ບ່າວຕຽງເຄີຍເຈີມາຫຼາຍ ເຮົາໄປຊື້ຂອງນີ້ ດຽວເຂົາກໍວ່າເງິນນະຊື້ບໍ່ເບິດ ອົມເງິນອົມຫຍັງອີກ ພໍເອົາເງິນໄປມອບ ດຽວມັນກໍວ່າມັນງ່າຍໂພດນະ ມັນເຮັດຈັ່ງໃດກໍບໍ່ດີນະເນາະ. ບ່າວຕຽງກໍເລີຍວ່າ ຄົນແບບນີ້ນະ ມັນຕ້ອງການຊິເອົາຫຍັງກັນແທ້ເນາະ ຄືຄວາມໝາຍ ເຈົ້າຢາກໃຫ້ຄົນເຮັດດີຢູ່ບໍ່ ຫຼືວ່າໃຫ້ຄົນເຮັດຊົ່ວເນາະ? ເປັນຫຍັງພີ່ນ້ອງເອີຍເນາະ ແຄ່ພີ່ນ້ອງຄິດເບິ່ງທົ່ວປະເທດລາວເດ້ ທົ່ວປະເທດລາວ ຄົນຕິດຖ້ຳຮອບນີ້ນີ້ ຄົນທີ່ວ່າມີຊື່ສຽງນີ້ໄປຈັກຄົນ? ພີ່ນ້ອງລອງຄິດເບິ່ງ ໄປຈັກຄົນ? ຊຶ່ງມີສ່ວນໜ້ອຍ ບ່າວຕຽງວ່າຄົນດັງຫຼາຍໃນປະເທດລາວ ຄົນລວຍກໍຫຼາຍ ແຕ່ໄປແຄ່ບໍ່ກີ່ຄົນ ເລັກໆນ້ອຍໆ. ເພາະຫຍັງ? ເພາະມັນຍາກ ເພາະມັນລຳບາກ ເພາະມັນເມື່ອຍ ແລ້ວບັດນີ້ໄປຊ່ອຍຄົນເມື່ອຍຊິຕາຍ ປາສຈາກຄອບຈາກຄົວໄປ ສ່ຽງເປັນສ່ຽງຕາຍໄປ ຈັກລົດຊິຕົກພູຕົກເຂົາຍາມໃດ ກໍຍັງມາຫາແນວຈີ້ມແນວເຈາະແນວເວົ້າກັນຢູ່ຫັ້ນນະເນາະ. ແລະຕໍ່ໄປນະ ປະເດັນມັນໃຜຊິກ້າເຮັດດີ ໃຜຊິກ້າຊ່ວຍສັງຄົມ ໃຜຊິກ້າອອກໄປຫາຊ່ອຍຄົນ ເພາະວ່າຊ່ອຍມາກໍມີແຕ່ເຈີແບບນີ້ເນາະ ຊ່ອຍມາແລ້ວກະເຈີດຣາມາຖະຫຼົ່ມ ມີແຕ່ຫາຈ້ອງຈັບຜິດກັນ ໂນ່ນນີ້ນັ້ນກໍຈັບຜິດ ແລ້ວມັນມີໃຜທີ່ຢາກເຮັດກະຈິກກະໃຈບັດນີ້ ຢາກເຮັດວຽກເຮັດງານເນາະ ຄືບໍ່ເປັນຫຍັງ ບໍ່ໄປຫາຈັບຜິດຄົນທີ່ວ່າຂີ້ລັກຂີ້ໂຈນ ບັກໂກງບ້ານກິນເມືອງໂນ່ນນີ້ ຄືບໍ່ໄປເວົ້າ ບໍ່ໄປວ່າເນາະ. ບັດນີ້ມັນມາເວົ້າຄົນສ່ວນໜ້ອຍນີ້ ຄືບ່າວຕຽງເອງນີ້ກະຫາກະມາຄິດໄດ້ເດີ ບ່າວຕຽງກໍເຄີຍເປັນໄວລຸ້ນ ກໍເຄີຍເກເລມາກໍຫຼາຍ ຫາກະມາຄິດໄດ້ອາຍຸປະມານ 25 26 ປີເນາະ 25 26 ປີ ຕອນນີ້ກໍ 32 ປີ ປະມານ 6 7 ປີນີ້ ບ່າວຕຽງຄິດໄດ້ ຈຶ່ງມາຊ່ອຍສັງຄົມຄືແບບນີ້ ຊ່ອຍສັງຄົມເພື່ອວ່າໃຫ້ສັງຄົມລູກຫຼານທີ່ເກີດໃໝ່ໃຫຍ່ລຸນ ເພິ່ນໃຫຍ່ມາແລ້ວເພິ່ນ ສົມມຸດວ່າເລື່ອນໄປໃນຈໍນີ້ ໃນໂທລະສັບນີ້ ໂທລະສັບກໍຊິເພແລ້ວ ຂຶ້ນສາຍ ຂຶ້ນເສັ້ນແລ້ວ ເພິ່ນເລື່ອນໄປໂທລະສັບ ຍົກຕົວຢ່າງ ເລື່ອນໄປຕິກຕັອກ ກໍເຫັນຄລິບຊ່ວຍເຫຼືອຄົນ ມີນ້ຳໃຈເອື້ອເຟື້ອເຜື່ອແຜ່ ເລື່ອນໄປໃນເຟສກໍເຫັນ ໃນຢູທູບກໍເຫັນ ໃນອີ່ຫຍັງມັນກໍເຫັນ ແລ້ວມັນກໍຊິເປັນພາບຊົງຈຳແນວດີໆ ໃຫ້ລູກໃຫ້ຫຼານໄດ້ເປັນແບບຢ່າງເນາະ. ບ່າວຕຽງໄດ້ຄິດແບບນີ້ ແລ້ວບັດນີ້ໃນລະຫວ່າງທີ່ວ່າເຮົາພາໄວລຸ້ນ ຫຼືວ່າໄວລຸ້ນຍຸກໃໝ່ພາກັນເຮັດແບບນີ້ນີ້ ມັນດີຫຼືບໍ່ດີພີ່ນ້ອງວ່າ? ສຳລັບບ່າວຕຽງກໍບໍ່ມີຫຍັງດີໄປເກີນກວ່ານີ້ແລ້ວນະ ຫຼືວ່າຕ້ອງການແບບລູກເຕົ້າໃຫຍ່ມາ ລູກຫຼານມາແລ້ວເຫັນໃນໂທລະສັບ ເຫັນເປັນແບບຢ່າງ ມີແຕ່ໂຈນຂີ້ລັກ ປຸ້ນຈີ້ແທງຂ້າກັນແຕ່ລະມື້ ຢາກໃຫ້ມີແຕ່ເຫັນແນວບໍ່ດີ ພາບຕິດຕາແບບນັ້ນບໍ່ ຫຼືວ່າຈັ່ງໃດ? ຫຼືວ່າຢາກເຫັນແນວດີໆ ໃຫ້ລູກໃຫ້ຫຼານໄດ້ເອົາເປັນແບບຢ່າງ? ບ່າວຕຽງຄິດຈັ່ງຊີ້ເນາະ. ໃຜຊິມອງເຫັນບໍ່ມອງເຫັນກໍຢ່າ ໃນການໄດ້ຊ່ວຍເຫຼືອນີ້ ໜຶ່ງແນ່ໆແຫຼະ ເຮົາໄດ້ບຸນ ສອງມາແຫຼະ ເປັນແບບຢ່າງໃຫ້ກັບສັງຄົມ ແລະ ທີສາມແຫຼະ ຄືສິ່ງທີ່ດີ ໃຜບໍ່ວ່າດີກໍຢ່າ ບ່າວຕຽງວ່າດີ. ເນາະ ຊ່ອຍຄົນມັນກໍດີຢູ່ແລ້ວ ແມ້ທີ່ຊ່ອຍເງິນຊ່ອຍຄຳ ນ້ຳຈິດນ້ຳໃຈ ເຮົາຊ່ອຍເຫື່ອຊ່ອຍແຮງມັນດີເບິດ. ເຮົາບໍ່ມີເງິນກໍເອົາເຫື່ອແຮງຊ່ອຍ ການຊ່ວຍເຫຼືອເອື້ອເຟື້ອເຜື່ອແຜ່ມັນດີສຸດ. ແຕ່ວ່າຊ່ອຍຍາມໃດ ບ່າວຕຽງບໍ່ແມ່ນວ່າແຕ່ເຫັນຂ່າວແຕ່ນີ້ນະ ຕັ້ງແຕ່ນ້ຳຖ້ວມແຕ່ກີ້ພຸ້ນ ກໍມີດຣາມາມາອີກ ນ້ຳຖ້ວມ ຫຼືເຂື່ອນແຕກອີ່ຫຍັງກໍແລ້ວແຕ່ ຜູ້ໃດເປີດຮັບບໍລິຈາກແລ້ວໂດນໂລດ ບ່ອນນັ້ນ. ຮອບນີ້ບ່າວຕຽງບໍ່ກ້າເລີຍ ບໍ່ກ້າແມ້ແຕ່ຄິດ ເພາະບ່າວຕຽງຊ່ວຍທຸກມື້ນີ້ກໍບໍ່ເຄີຍເປີດຮັບບໍລິຈາກ ບໍ່ເຄີຍ. ເບິ່ງໂລດວ່າບ່າວຕຽງຊິເອົາ QR ຂຶ້ນໃນໜ້າຈໍ ບໍ່ມີ ມີແຕ່ໄປຖ່າຍແລ້ວກໍເອົາເງິນບ່າວຕຽງຊ່ອຍເອງ ເລັກໆນ້ອຍໆຫັ້ນແຫຼະ ເຮົາກໍມີບໍ່ຫຼາຍ ແຕ່ວ່າຜູ້ໃດຢາກຊ່ອຍມາກໍສົມທົບມາກໍຄຸຍກັນ ຫຼືບ່າວຕຽງບໍ່ຮັບເງິນກໍເອົາເປັນສິ່ງຂອງກໍໄດ້ ຫຼືບໍ່ຊັ້ນກໍທີ່ບ່າວຕຽງເຄີຍເອົາ QR ຂຶ້ນນີ້ ແມ່ນເອົາ QR ເພິ່ນໄປຊ່ວຍເຫຼືອຄອບຄົວໃດ ກໍເອົາເລກບັນຊີເພິ່ນຜູ້ນັ້ນຂຶ້ນ ແລ້ວກໍເພິ່ນໂອນເຂົ້າ. ຖ້າເພິ່ນຜູ້ໃດບໍ່ມີກໍແມ່ນວ່າຄຸຍກັນກ່ອນເນາະ ເຮົາຈັ່ງໄດ້ຈົດຍອດເງິນໄວ້ວ່າເທົ່າໃດເທົ່າໃດ ເວລາມີເລື່ອງມາເຮົາຈຶ່ງມີຫຼັກຖານໄປບອກເພິ່ນ ໄປຊີ້ແຈງນະ ເນາະ. ແຕ່ມັນກໍບໍ່ເຄີຍຫຼາຍດອກ ເພາະວ່າເຮົາບໍ່ເຄີຍເອົາ QR code ຂຶ້ນ ມັນກໍບໍ່ຄ່ອຍມີບັນຫາເນາະພີ່ນ້ອງເນາະ. ແຕ່ວ່າອັນນີ້ນະມັນຫຼາຍ ມັນຫຼາຍ 200 ກວ່າລ້ານ 238 ລ້ານ ມັນກໍໄດ້ມີບັນຫາ ມີບັນຫາແຄ່ບໍ່ກີ່ຄົນນະ ທີ່ວ່າມັກເຈາະມັກຈິ້ມຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ສ່ວນຫຼາຍນະມັນກໍບໍ່ມີບັນຫາດອກ ຄືເພິ່ນຊ່ອຍແຫຼະ ເຮົາກໍ ຄືເພິ່ນກໍລວບລວມມາແລ້ວກໍເອົາໄປມອບໃຫ້ ຫຼືເຮັດຈັ່ງໃດກະແລ້ວແຕ່ເຂົາເນາະ. ຄືສ່ວນໂຕບ່າວຕຽງນີ້ ຍົກຕົວຢ່າງບ່າວຕຽງທຳບຸນເນາະ ບ່າວຕຽງທຳບຸນນີ້ ບ່າວຕຽງເອົາເງິນ ຫຼືວ່າເອົາຊື້ສິ່ງຂອງ ຊື້ສິ່ງຂອງໃສ່ບາດປຶບ ເຮົາໃສ່ບາດນີ້ ເຮົາຊິຕາມພະໄປບໍ່ພີ່ນ້ອງ ວ່າຕ້ອງເພິ່ນໄປເຮັດຫຍັງນູ້ນນີ້ນັ້ນ ບໍ່ໄດ໋. ໃສ່ບາດປຶບແລ້ວ ເພິ່ນຈະເອົາໄປເຮັດຫຍັງກໍແລ້ວແຕ່ເພິ່ນ ສ່ວນເພິ່ນຊິເອົາໄປເຮັດແນວບໍ່ດີ ເພິ່ນກໍໄດ້ແນວບໍ່ດີ ໄດ້ບາບ. ເຮົາເຮັດບຸນນະສຳເລັດແລ້ວ ເຮົາເອົາໃຫ້ເພິ່ນປຶບ ນັ້ນຄືສຳເລັດ. ເງິນນີ້ຄືກັນ ໂອນປຶບ ເຮົາຕັ້ງໃຈວ່າໄປຊ່ອຍຄອບຄົວນັ້ນຄອບຄົວນີ້ ສຳເລັດຜົນແລ້ວ ເຮົາໄດ້ບຸນແລ້ວ. ສ່ວນເຂົາວ່າຄິດແນວບໍ່ດີ ບ້ຽວນັ້ນນີ້ ເຂົາໄດ້ບາບເນາະ. ແຕ່ບ່າວຕຽງກໍເຊື່ອດອກວ່າລາວກໍບໍ່ເຮັດດອກ ແຕ່ວ່າມັນກໍ ຄົນກໍເວົ້າໄປກ່ອນຫັ້ນນະ ພີ່ນ້ອງເອີຍ. ແລ້ວບ່າວຕຽງຢ້ານຢ່າງດຽວ ປະເດັນມັນບໍ່ໄດ້ເວົ້າເລື່ອງເງິນ ມັນເວົ້າເລື່ອງວ່າຕໍ່ໄປນີ້ໃຜຊິກ້າເຮັດບັດນີ້ ເວລາເປັນເລື່ອງລາວມາແລ້ວ ໃຜຊິກ້າອອກຊ່ອຍຄົນ ຊ່ອຍເມື່ອຍພໍຕາຍແລ້ວຍັງຖືກດ່າອີກ ໃຜຈະກ້າຊ່ອຍຄົນບັດນີ້ ເອົ້າ ຄວາມໝາຍ ຖາມແຄ່ນັ້ນແຫຼະ. ໂອ້ຍ ເນາະ ພີ່ນ້ອງເນາະ ເນາະ ເປັນກຳລັງໃຈໃຫ້ທາງເຈ້ໜອມເນາະ. ບ່າວຕຽງໄປຊ່ອຍເຫຼືອຄົນຕິດຖ້ຳນີ້ກະເຈີກັນ ຢູ່ທັກທາຍກັນ ແຕ່ວ່າລາວກໍເມື່ອຍເນາະ ບ່າວຕຽງກໍເມື່ອຍ ກໍບໍ່ໄດ້ເວົ້າຫຍັງກັນຫຼາຍ ຕ່າງຄົນຕ່າງເຮັດໜ້າທີ່ ວຽກໃຜງານມັນ ກໍຊ່ອຍກັນຮຸບຮັບຮຸບຮັບ. ພີ່ນ້ອງໄປເຫັນອາດຈະເຂົ້າໃຈເອງວ່າມັນ ໂອ້ ເມື່ອຍ ທໍລະຫົດ ພີ່ນ້ອງເອີຍ ບໍ່ແມ່ນວ່າເລື່ອງປູປູປາປາ ປູປາກາໄກ່ເນາະ. ເອົ້າ ດຽວຈັ່ງໃດກະເດີນກັນຕໍ່ ດຽວລຸ້ນວ່າຊິເປັນແນວໃດ. ບ່າວຕຽງກໍວ່າຊິຂຶ້ນໄປອີກຢູ່ ແຕ່ວ່າຈັກຊິແນວໃດ ພີ່ນ້ອງເອີຍເນາະ ເພາະເລື່ອງມັນວຸ່ນວາຍ ອຶກກະທຶກດຶກນອງຢູ່. ດຽວຟັງເບິ່ງ ໃຫ້ເຈ້ໜອມເອົາເງິນໄປມອບແລ້ວຮຽບຮ້ອຍ ຫຼືວ່າຈັ່ງໃດ ມັນລົງໂຕລົງລັອກລົງລອຍ ກໍຈັ່ງຊິຂຶ້ນໄປເບິ່ງຫັ້ນແຫຼະ ຄອບຄົວສອງຄົນນັ້ນແຫຼະ ພີ່ນ້ອງເອີຍ ຂຶ້ນໄປເບິ່ງຊ່ອຍເພິ່ນເຮັດເຮືອນເຮັດຊານ ມີຫຍັງກໍຊ່ອຍ ໃຫ້ພໍເພິ່ນໄດ້ຢູ່ໄດ້ເຊົາ ແບບພັກເຊົາໃຫ້ມັນດີໆຫັ້ນແຫຼະເນາະ. ເອົາ ສຳລັບມື້ນີ້ໄປນອນກ່ອນ ຢູ່ດີມີແຮງ ສະບາຍດີ ບາຍບາຍ. ມີຄວາມຄິດເຫັນແນວໃດ ຄອມເມັນຢູ່ໃຕ້ຄລິບເດີ ພີ່ນ້ອງເອີຍ ເປັນກຳລັງໃຈໃຫ້ ສູ້ໆ ຄືເກົ່າ ທຸກຄົນບໍ່ໄດ້ຍອມເນາະ ເຮັດຄວາມດີຕໍ່ໄປ. ບ່າວຕຽງກໍເຊື່ອວ່າເຮັດດີຕ້ອງໄດ້ດີ ເຮັດຊົ່ວຕ້ອງໄດ້ຊົ່ວ ສັກວັນມັນກໍຕ້ອງຕາມມາເນາະ. ເອົາ ບາຍບາຍ ພີ່ນ້ອງເອີຍ.